ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນຸ່ງຂາວທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທູນ ຣາຊວົງ ຈຳປາສັກ ທີ່ເຄົາລົບ ແລະ ນັບຖືຢ່າງສູງ, ກາບຮຽນທ່ານປະທານນາຍົກລັດຖະມົນຕີ ພ້ອມດ້ວຍຄະນະກຳມະການບໍລິຫານຂອງລັດຖະບານທຸກໆທ່ານ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານເຈົ້າແຂວງປະຈຳລັດເທັກຊັສ, ທ່ານເຈົ້າເມືອງ, ບັນດາສະມາຊິກລັດຖະສະພາ, ທ່ານທະນາຍຄວາມນານາຊາດ, ທ່ານຜູ້ອຳນວຍການສູນອົບພະຍົບອິນໂດຈີນ, ທ່ານປະທານອົງການຈັດຕັ້ງຕ່າງໆ, ຕະຫຼອດເຖິງທ່ານຜູ້ມີກຽດ ສຸພາບສະຕີ, ສຸພາບບຸລຸດ ທຸກໆທ່ານທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພັນຕີ ຄຳວໍ ອຸນນະລາດ ຕາງໜ້າພໍ່ແມ່ພີ່ນ້ອງ ແລະ ສະມາຄົມອົງການຈັດຕັ້ງຕ່າງໆ ຢູ່ໃນເຂດມົນທົນລັດເທັກຊັສ ພ້ອມດ້ວຍອົງການຈັດຕັ້ງຕ່າງໆ ໃນເຂດເມືອງດາລັດ ຟອດເວີດ ທີ່ມີຊື່ຢູ່ໃນໃບຂ່າວ ໄດ້ຮ່ວມກັນເປັນຄະນະກຳມະການຮັບຕ້ອນ ແລະ ຈັດສະຖານທີ່ໃຫ້ມີງານບຸນກຸສົນຄັ້ງມະຫາການ ແລະ ເຊີນຮ່ວມປະສານງານທ້ອນໂຮມຄວາມສາມັກຄີປອງດອງທົ່ວໂລກ ເພື່ອເປັນປະຫວັດການໃນຄັ້ງນີ້. ຟັງເດີ ເດີ ອັນນີ້ພວກເຮົານັ້ນຂໍໃຫ້ເຂົ້າໃຈເປັນເອກະພາບນຳກັນ. ມີຈຸດປະສົງຢູ່ສອງແນວ. ຕົວທີໜຶ່ງນັ້ນແມ່ນມາທຳບຸນກຸສົນ ເພື່ອລະນຶກເຖິງບຸນຄຸນຂອງບັນພະບຸລຸດລາວຂອງເຮົາ ທີ່ເຄີຍໄດ້ປະກາດໄປແລ້ວນັ້ນ ຈຶ່ງວ່າໄດ້ເຮັດກອງອັດຖາໄວ້ 15 16 ກອງ. ຖ້າວ່າພວກເຮົາທັງຫຼາຍນັ້ນມີເຈດຈຳນົງ ຢາກຈະໄປທຳບຸນສິນກິນທານ ເພື່ອບັນພະບຸລຸດ ເພື່ອພໍ່ເພື່ອແມ່ ຍາດຕິໂກໂຫຕິກາ. ອັນທີສອງມາແລ້ວ ພວກເຮົາມີໂອກາດໄດ້ເຂົ້າມາພົບພໍ້ກັນ ແລ້ວກໍສົນທະນາເລື່ອງວຽກບ້ານການເມືອງ ວ່າພວກເຮົານີ້ຈະເຮັດແນວໃດ ບອກວ່າປະເທດຊາດບ້ານເມືອງຂອງພວກເຮົາ ເຮົານີ້ໜີມາ ບໍ່ແມ່ນວ່າເຮົານັ້ນມີຄວາມຈົງໃຈໜີຈາກບ້ານເກີດເມືອງນອນ. ພວກເຮົາທັງຫຼາຍມານີ້ແມ່ນເພື່ອຄວາມ ຕົວທີ່ວ່າຖ້າເຮົາຢູ່ ເຮົາກໍຄືຄົນຕາຍ ເວົ້າຄວາມໝາຍຢູ່ບໍ່ນັ້ນ. ເຫດນັ້ນ ຜູ້ທີ່ວ່າລອດໂຕບໍ່ໄດ້ ກໍໄດ້ຖືກຈັບໄປສຳມະນາ. ສິບຫົວຂາວ ຊາວຫົວໝອກ ມານັ່ງພ້ອມພຽງຮຽງໜ້າກັນ ຕະຫຼອດເຖິງລູກເຕົ້າລູກຫຼານ ໄມ້ອ່ອນທ່ອນປາຍກໍມາຕຸ້ມມາໂຮມກັນ. ມັນເປັນໂອກາດດີຈິງໆ ເປັນບັນຍາກາດອັນໜຶ່ງຂອງຊາດລາວເຮົາ ໃນການທ້ອນໂຮມ ເຫັນໜ້າເຫັນຕາເຖິງຄູບາອາຈານພະສົງອົງຄະເຈົ້າມານຳ ສຸດແສນມັນດີ. ສາທຸ. ບໍ່ຢາກດັງປານໃດເນາະ ຕົບມືດັງແດ່. ກອງທີໜຶ່ງຄືເຈົ້າສີສະຫງ່າ ນະ ຈຳປາສັກ ຜູ້ອາວຸໂສ. ຂໍເຊີນລູກ ອົງທີສອງຄືເຈົ້າສຸວັນນະລາດ ນະ ຈຳປາສັກ ຂໍປາກົດຕົວ. ອົງທີສາມຄືເຈົ້າໄຊ ນະ ຈຳປາສັກ. ອາດຕະມາພາບຂໍຈະເລີນທຳຈະເລີນພອນ ຈາລຶກຄຸນງາມຄວາມດີຂອງນັກສູ້ລາຊະສີພາກໃຕ້ ເຖິງໄຫນເຖິງກັນ ວ່າຊັ້ນຕໍ່ໄປ. ຈັ່ງຊັ້ນເປັນຕົ້ນເນາະ. ອັນນີ້ຄັນເວົ້າມາຈັ່ງຊີ້ແລ້ວ ແລ້ວກະທັງລາຊະວົງໃຫຍ່ເພິ່ນກໍຊິໄດ້ມາຮ່ວມຢູ່ ເຖິງວ່າເພິ່ນບໍ່ໄດ້ມາ ເພິ່ນກະເຮັດຄຳຖະແຫຼງການມາ ຫຼືວ່າໂທລະສັບມາ. ອັນນີ້ກໍຂໍເບິດທຸກຄົນຕົບມືໃຫ້ຄືກັນ. ໄດ້ 64 ພັນປີມາແລ້ວນັ້ນ ເພິ່ນຮັກສາພື້ນແຜ່ນດິນລາວລ້ານຊ້າງ ອີງຕາມການສະຖິຕິ ຫຼືວ່າການຄົ້ນຄວ້າທີ່ຂ້ານ້ອຍຜູ້ໜຶ່ງເປັນຜູ້ຄົ້ນຄວ້າ. ນັ້ນໄດ້ເຂົ້າໃຈໄດ້ວ່າ ແຜ່ນດິນລາວລ້ານຊ້າງກວ້າງໃຫຍ່ໄພສານ ຄົນເມືອງລາວລ້ານຊ້າງນີ້ ໝາຍຄວາມວ່າມີຢູ່ ແຕ່ວ່າອີງຕາມການສະຖິຕິໄລ່ດຽວນັ້ນ ແມ່ນຢູ່ໃນລະຫວ່າງ 170 ຫາ 180 ລ້ານຄົນ. ແຕ່ໃນປັດຈຸບັນນີ້ໄປຢູ່ໃສ ໜີຍ້ອນຫຍັງ ນັ້ນໃຫ້ພີ່ນ້ອງຂອງພວກເຮົາໄດ້ເຂົ້າໃຈ. ຂ້ານ້ອຍບອກວ່າພົນລະເມືອງຂອງລາວລ້ານຊ້າງນັ້ນໄປຢູ່ໃສ ນັ້ນຂ້ານ້ອຍຢາກໃຫ້ພີ່ນ້ອງຂອງພວກເຮົານັ້ນ ລອງມີເຈ້ຍ ລອງຂຽນໄວ້ເດີ ຂ້ານ້ອຍເດີ. ມີເຈ້ຍ ລອງຂຽນໄວ້ ນັ້ນຢູ່ທີ່ປະເທດແກ ຫຼືປະເທດຈີນ ນັ້ນມີຢູ່ 35 ລ້ານ ຂຽນໄວ້ 35 ລ້ານ. ແລ້ວບາດນີ້ຢູ່ທີ່ລັດອັດສຳປະເທດອິນເດຍ ມີຢູ່ 25 ລ້ານໃນປັດຈຸບັນ. ເວົ້າຍັງໄດ້ຢູ່ ເອີ້ນວ່າພວກເຮົາ ແລ້ວຢູ່ພະມ້າ ໝາຍຄວາມໂດຍສະເພາະຢ່າງຍິ່ງແມ່ນລັດຊານ ແລ້ວກໍປົນກັນກັບກະຫຼ່ຽງ ແລະ ອັນຕ່າງໆ ມີຢູ່ 13 ລ້ານ ຂຽນໄວ້. ຢູ່ປະເທດແກ້ວ ແລະ ຫວຽດ ຫຼືວ່າຫວຽດນາມ ຕັ້ງແຕ່ ຂ້າພະເຈົ້າຄິດວ່າກໍມີສ່ວນໜຶ່ງທີ່ຂ້າພະເຈົ້າຄວນມາຮ່ວມ. ອັນນີ້ກໍຄືມື້ນີ້ຂ້າພະເຈົ້າມາທີ່ກໍແມ່ນເພື່ອມາໃຫ້ຄວາມສະໜັບສະໜູນ ຄືຍາຍເວົ້າວ່າເພື່ອໃຫ້ໂລກເຂົາເຈົ້າຮູ້ວ່າເຮົານີ້ໄດ້ພະຍາຍາມທຸກສິ່ງທຸກຢ່າງໃນອະນາຄົດຂອງຊາດ. ເຮົາໄດ້ມາຊຸມນຸມຊຶ່ງກັນແລະກັນ ເຖິງວ່າຈະມີຫຼາຍພັກຫຼາຍພົກຫຼາຍພັກການເມືອງກໍດີ ມັນເປັນຂອງທຳມະຊາດຂອງຄຳວ່າປະຊາທິປະໄຕ ໂລກປະຊາທິປະໄຕຕ້ອງມີຫຼາຍແນວຄິດ ແຂ່ງກັນດີກັນເດັ່ນ ອັນນັ້ນເປັນແນວຄິດທີ່ດີ. ເພາະສະນັ້ນບໍ່ໝາຍເຖິງວ່າເຮົານີ້ແຕກແຍກສາມັກຄີກັນປະການໃດ. ພວກເຮົາໄດ້ໃຫ້ກຽດຊຶ່ງກັນແລະກັນມາຮອດມື້ນີ້. ພວກເຮົາເຂົ້າໃຈວ່າການເສຍຊາດບ້ານເມືອງໃນຄັ້ງໜຶ່ງນັ້ນ ມັນບໍ່ເປັນຂອງງ່າຍທີ່ຈະເອົາຄືນໄດ້. ເຮົາກໍເຄີຍຮູ້ຮຽນປະຫວັດສາດມາຕັ້ງນານແລ້ວ. ແຕ່ສົມບັດບໍ່ຢ້ານ, ສົມບັດນີ້ຢາກເມືອບ້ານ, ຢາກເມືອຊ່ອຍຄົນລາວ. ພໍລາວຈົບອັນນ່າ ທຶນອັນນາຍຄູແລ້ວ ລາວກໍຂໍທຶນຕໍ່ຮຽນຢູ່ຮາວາຍ ໄດ້ທຶນຮຽນອາໂກຣໂນມ ລາວຈົນຈົບ PhD ແລ້ວລາວກໍເມືອເມືອງລາວອີກ. ເຫັນວ່າສົມບັດນີ້ຮັກຊາດແທ້ໆ. ພວກເຮົານີ້ຫ້າຫົກຄົນນີ້ບໍ່ມີໃຜກ້າເມືອຈັກຄົນ ມີແຕ່ສົມບັດເມືອຜູ້ດຽວ. ແລ້ວລາວກໍສ້າງຄຸນງາມຄວາມດີໃນເມືອງລາວເຮົາແທ້ວ່າ ເຮັດໝົດທຸກແນວ ພາໜຸ່ມນ້ອຍ ເຮັດຮອດໂຊລາເອເນີຈີ ລ້ຽງປາ ປະສົມພັນປາ ປະສົມພັນສັດ ເຮັດອອແກນິກກາເດັນ ທຸກຢ່າງ ສອນພວກໜຸ່ມນ້ອຍໃຫ້ຈັກເຮັດວິດີໂອ ມັລຕິມີເດຍ. ຖ້າມືກ້ອງໝາຍໄປ ໝາຍໄປໃຫ້ພີ່ນ້ອງເຮົາຢູ່ເມືອງລາວເຫັນແດ່ນະ. ສະນັ້ນ ນ້ອງນຸ່ງລູກຫຼານຢູ່ໃນປະເທດລາວຂອງພວກເຮົາຫັ້ນນະ ໃຫ້ເຊື່ອໝັ້ນຕໍ່ຜູ້ໃຫຍ່ໄມ້ສູງ ເປັນຮົ່ມໂພຮົ່ມໄຊແກ່ພວກເຮົາ. ພວກເຮົາໄດ້ມີຄວາມຮູ້ ເຮົາໄດ້ປະລິນຍາເອກ ປະລິນຍາໂທ ໄດ້ດັອກເຕີຫຍັງຕາມ ແຕ່ວ່າຄວາມສາມາດຢູ່ໃນເທັກນິກຂອງພວກເຮົາຫັ້ນບໍ່ຄືເພິ່ນ ເພິ່ນນັ້ນເກີດກ່ອນພວກເຮົາ. ພວກເຮົາຕ້ອງອາໄສເພິ່ນນະ. ຄວາມຮູ້ມັນຢ່າງໜຶ່ງ ແຕ່ຄວາມສະຫຼາດ ຄວາມສາມາດມັນຢ່າງໜຶ່ງ. ສະນັ້ນໃຫ້ພວກນ້ອງເວົ້າກັນໃໝ່ເດີ. ອັນນີ້ຂໍໃຫ້ພວກນ້ອງຄິດພິຈາລະນາ. ອັນນີ້ຂໍສັ່ງຄວາມໄປຫາລູກຫຼານຢູ່ເມືອງໄທ ລູກຫຼານຢູ່ເມືອງລາວ. ກອງປະຊຸມເທື່ອນີ້ບໍ່ໄດ້ຄືພວກລູກຫຼານທີ່ມີຄົນອື່ນເຂົ້າໄປເປົ່າພວກລູກຫຼານ. ກອງປະຊຸມຊຸດນີ້ແມ່ນກອງປະຊຸມສາມັກຄີ ເພື່ອຕ້ອງການຮຽກຮ້ອງເອົາກຸ່ມການຈັດຕັ້ງທັງຫຼາຍເຂົ້າມາລວມໂຕະດຽວກັນ. ແຕ່ບໍ່ໄດ້ຍຸບວ່າເຈົ້າເປັນພວກນີ້ຕ້ອງມາຂຶ້ນນຳຂ້ອຍ, ມັນບໍ່ເປັນຢ່າງນັ້ນເດີລູກຫຼານເດີ. ນັບຕໍ່ໄປນີ້ ຂໍໃຫ້ລູກຫຼານເຮົາໝັ້ນໃຈວ່າຄວາມສາມັກຄີຂອງໄທເຮົາຈະເກີດຂຶ້ນ. ດັ່ງນັ້ນຂໍໃຫ້ພວກລູກຫຼານຕັ້ງອົກຕັ້ງໃຈປະຕິບັດ ຕາມພາລະໜ້າທີ່ຂອງລູກຫຼານທີ່ໄດ້ຝາກຄວາມມາໃຫ້ມາເວົ້າຢູ່ນີ້ນັ້ນ ພວກພໍ່ພວກລຸງໄດ້ປະຕິບັດຕາມຄວາມພວກລູກຫຼານແລ້ວ. ຂໍຂອບໃຈ. ອັນນີ້ຂໍຝາກຄວາມເຖິງພໍ່ແມ່ພີ່ນ້ອງທຸກຊົນຊາດຊົນເຜົ່າ ແລະ ລູກໆຫຼານໆ ຜູ້ທີ່ເກີດໃໝ່ໃຫຍ່ລຸນ ແລະກໍຝາກຄວາມອັນນີ້ສົ່ງເຖິງລັດຖະບານລາວ ທີ່ວ່າມີຄວາມຂາຍຊາດຂາຍແຜ່ນດິນ. ພວກເຮົາສັນຍາຕໍ່ພວກລູກໆຫຼານໆ ພໍ່ແມ່ພີ່ນ້ອງ ຖ້າພວກເຮົາໄດ້ປ່ຽນລະບອບການປົກຄອງຜະເດັດການຕົວນີ້ອອກໄປແລ້ວເມື່ອໃດ, ພວກເຮົາມີລັດຖະບານອັນຖາວອນ, ມີສິດເສລີພາບປະຊາທິປະໄຕອັນສົມບູນ. ຖ້າພວກເຮົາໄດ້ເມືອນີ້ນະ ໄດ້ມີລັດຖະບານອັນຖາວອນນີ້ ນຳເບີໜຶ່ງ ຄືທີ່ຜ່ານມານີ້ ທ່ານບຸນສຸກເພິ່ນໄດ້ກ່າວແລ້ວວ່າຈະສ້າງໂຮງຮຽນໂຮງໝໍ. ເຮົາຈະຂໍກ່າວອີກວ່າ ລັດຖະບານ ສປປ ລາວ ຈຸດປັດຈຸບັນນີ້ນະ 40 ປີຜ່ານມາແລ້ວ ໂຮງຮຽນແຕ່ລະເຂດ ແຕ່ລະແຂວງ ແຕ່ລະຊົນນະບົດຫັ້ນ ຝາຈະແອ່ງກໍບໍ່ມີ, ຫຼັງຄາຍັງມຸງຫຍ້າຄາຢູ່, ໂຕະທີ່ຂຽນໜັງສືກໍບໍ່ມີ. ຖ້າພວກເຮົາໄດ້ເມືອຕັ້ງລັດຖະບານໃໝ່ ຊຸດໃໝ່ 10 ປີ ຈະເອົາໜຶ່ງສ່ວນສີ່ 10 ປີ ພວກເຮົາຈະໃຫ້ມີມະຫາວິທະຍາໄລທຸກໆແຂວງ ທຸກໆເມືອງ ຈະໃຫ້ມີອັນນາ ໂຮງພະຍາບານຮັກສາສຸຂະພາບໃຫ້ພໍ່ແມ່ປະຊາຊົນ ທຸກໆແຂວງ ທຸກໆເມືອງ ທຸກໆບ້ານອີກ. ຂໍສັນຍານຳພວກທ່ານຢ່າງສຸດຂີດ ສຸດອົກສຸດໃຈ. ມາຊຸດນີ້ແມ່ນການເຂົ້າໂຮມລາວໃຫ້ເປັນອັນໜຶ່ງອັນດຽວ. ທຸກຊົນຊາດຊົນເຜົ່າທີ່ເກີດຢູ່ໃນພື້ນແຜ່ນດິນລາວ ແມ່ນເຈົ້າຂອງປະເທດ, ບໍ່ແມ່ນພັກ ແລະ ລັດເປັນເຈົ້າຂອງປະເທດ. ຢາກເຮັດແນວໃດເຮັດ, ປະຊາຊົນເຮັດແນວໃດ, ຕ້ອງການແນວໃດ, ມີສິດຮຽກຮ້ອງນຳພວກເຮົາໄດ້ຕະຫຼອດເວລາ. ບໍ່ຕ້ອງອຳອຽງ, ບໍ່ ມີສິດປາກ, ມີສິດເວົ້າ, ມີສິດຕຳໜິຕິຕຽນລັດຖະບານໄດ້. ທຸກສິ່ງທຸກຢ່າງທີ່ວ່າປະຊາຊົນຕ້ອງການ, ພວກເຮົາຈະຂໍປະຕິບັດ ແລະ ເບິ່ງແຍງປະຊາຊົນທຸກຊົນຊາດຊົນເຜົ່າ ແລະ ການນັບຖືສາສະໜາ, ທຸກສາສະໜາມີຄວາມເສລີພາບ, ບໍ່ຈຳກັດຈະຖືສາສະໜາ ຫຼື ບໍ່ຖືສາສະໜາ ກໍແມ່ນສິດຂອງພວກທ່ານ. ຂໍຂອບໃຈ.